ນ້ອງຕ້ອມເຂົ້າໜັກໆ. ນີ້ພາພໍ່ແມ່ພີ່ນ້ອງມາເບິ່ງແມ່ນ້ອງຕ້ອມເຮັດຫຍັງບຸ ເຮັດເຂົ້າຕົ້ມບໍ່ວ່າຈັກເຮັດຫຍັງແຫຼະເນາະ. ແລ້ວເຮົາໄປເບິ່ງກັນເລີຍເນາະພີ່ນ້ອງ ວ່າແມ່ນ້ອງຕ້ອມເຮັດຫຍັງ. ກະພີ່ນ້ອງເນາະ ແມ່ເຮັດຫຍັງອັນນີ້ນະ? ສົ້ມ ສົ້ມເຫັດປວກ ສົ້ມເຫັດປວກພີ່ນ້ອງ. ນີ້ເປັນມັດເປັນມັດຢູ່ ນີ້ຫໍ່ວຽນພີ່ນ້ອງ ຫໍ່ແລ້ວກໍມັດວຽນ. ເວົ້າດັງໆ ບໍ່ມີໄມ. ຫຼາຍເດ້ພີ່ນ້ອງ. ນີ້ເຫັດປວກພີ່ນ້ອງ ເຫັດສົ້ມ ເຫັດສົ້ມເນາະ. ນີ້ເຫັດປວກ ໄດ້ໜ້ອຍດຽວ. ນີ້ແມ່ ຖ້າມັນເປັນສົ້ມແລ້ວ ແລ້ວນີ້ຈັກມື້ບໍ່? ສອງມື້ ສອງມື້ເປັນສົ້ມພີ່ນ້ອງ. ມື້ໜຶ່ງເປັນແລ້ວ ສົ້ມໃສ່ເກືອ ແປ້ງນົວ ແລ້ວໃສ່ຫົວເຂົ້າທຽມ ໃສ່ເຂົ້າ ສົ້ມໄວ້. ແມ່ນເນາະ. ເຮັດ ຕີກັບໃບຕອງນີ້ ໃບຕອງດົນໄຟກ່ອນ ອັນນີ້ຟ້າວ ດົນໄຟ. ມັນມືດແລ້ວນະພີ່ນ້ອງ ອັນນີ້ກໍຄ່ຳແລ້ວພີ່ນ້ອງເອີຍ ຈົນເປີດໄຟຮຽບຮ້ອຍແລ້ວ ມັນມືດແລ້ວພີ່ນ້ອງ. ໃບຕອງພີ່ນ້ອງ ນີ້ໃບຕອງເດີ ໃບຕອງກ້ວຍພີ່ນ້ອງ. ນີ້ ສົ້ມເຫັດປວກ ສົ້ມເຫັດປວກ. ມັນເປັນສົ້ມແລ້ວຊີມອີກ. ຈັ່ງວ່າ ຍາວເຕີບເດ້ພີ່ນ້ອງ ມັນເປັນບານ ເປັນໝຸ່ນນີ້ ຫຼາຍເຕີບແມ່ຕ້ອມເຮັດພີ່ນ້ອງ. ນີ້ ງົວກໍບໍ່ພີ່ນ້ອງ ງົວກໍມານຳອີກ. ຢຽບ ມັນຢຽບເກີບເຮົາ. ແມ່ຕູ້ພີ່ນ້ອງ. ສະບາຍດີທ່ານຜູ້ຊົມ. ແລ້ວກໍງົວອີກໂຕໜຶ່ງພີ່ນ້ອງ ມັນມີສອງໂຕເດີ. ງົວບໍ່ຫຼັບໄດ້ນອນ ຄິດແຕ່ງົວ. ແມ່ນ. ມັນຢຽບຕີນນະ. ຢຽບ ອໍ. ຮູ້ກໍຮູ້ແທ້ໆ. ໃບຕອງ. ງົວກໍຊິກິນໃບ ກິນໃບກ້ວຍພີ່ນ້ອງ. ຮູ້ກໍຮູ້ແທ້ໆ. ເອົາພີ່ນ້ອງ ນ້ອງຕ້ອມກໍວ່າທີ່ແມ່ນ້ອງຕ້ອມເຮັດສົ້ມເນາະພີ່ນ້ອງເນາະ ມັນກໍງາມຢູ່ ຊິເປັນກິ່ນບໍ່ ເປັນກິ່ນ. ນ້ອງຕ້ອມເຮົາກໍເຄີຍເຫັນຄັ້ງແລກເນາະພີ່ນ້ອງເນາະ ທີ່ແມ່ນ້ອງຕ້ອມເຮັດສົ້ມພີ່ນ້ອງເອີຍ. ຕັ້ງກ້ອງ ລົງມາເດີພີ່ນ້ອງ. ກໍເອົາເນາະພີ່ນ້ອງເນາະ ທີ່ແມ່ນ້ອງຕ້ອມເຮັດໜໍ່ໄມ້ ເຮັດອະໄລວະ ເຮັດສົ້ມເນາະພີ່ນ້ອງເນາະ. ກໍຄລິບນີ້ນ້ອງຕ້ອມກໍຂໍລາໄປກ່ອນເດີພີ່ນ້ອງເດີ. ຖ້າໂອກາດໃໝ່ ແລ້ວໄປເບິ່ງກັນວ່າແມ່ນ້ອງຕ້ອມຊິເຮັດຫຍັງຕໍ່ ວ່າຖ້າເຮັດມັນເປັນສົ້ມແລ້ວ ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງຕອນຕໍ່ໄປເລີຍພີ່ນ້ອງເດີ. ກໍຄລິບນີ້ນ້ອງຕ້ອມຂໍລາໄປກ່ອນເດີພີ່ນ້ອງເດີ. ສະບາຍດີ ບາຍບາຍ.